ວັນນີ້ເຮົາກໍໄດ້ມາຍ່າງຕະຫຼາດເນາະ ເພື່ອມາຊື້ກັບເຂົ້າ ຫຼືວ່າມາຊື້ເນື້ອ ມາຊື້ຜັກ ເພື່ອໄປໄວ້ເຮັດແນວກິນ ຫຼືວ່າໄປໃສ່ຕູ້ເຢັນໄວ້ເຮັດກັບເຂົ້າຫັ້ນແຫຼະ. ມື້ນີ້ກໍໄດ້ຫຼາຍຢ່າງແຮງ ອີກຢ່າງເຮົາກໍມາເຫັນເສືອຮ້ອງໄຫ້ທຸງບັກໃຫຍ່ ເຮົາກໍເລີຍຊື້ໄປໂລໜຶ່ງ. ເຮົາກໍຊິໄດ້ມາຕະຫຼາດນີ້ປະມານອາທິດລະເທື່ອ ຫຼືວ່າອາທິດລະຄັ້ງນັ້ນແຫຼະທຸກຄົນ ຊື້ເຂົ້າໄປໄວ້ເຮັດກິນເອງ. ນີ້ ຫຼັງຈາກນີ້ເຮົາກໍມາຊື້ກຸ້ງອີກໂລໜຶ່ງ ກໍໃຫ້ນາງຈ່າຍເງິນໄປເນາະ. ນີ້ແຫຼະ ເບິ່ງອາຫານທະເລ ເບິ່ງກັບເຂົ້າ ປູປານານ້ຳ ຢູ່ຕະຫຼາດບາງບອນ ຕະຫຼາດໃກ້ໆເຮົາ. ຜັກກໍລາຄາຖືກແຮງ ມື້ນີ້ຖົງລະ 5 ບາດ ສາມຖົງ ສີ່ຖົງພຸ້ນແຫຼະ. ຫຼັງຈາກນີ້ເຮົາກໍໄດ້ຂຶ້ນລົດກັບບ້ານ. ນີ້ແຫຼະ ມາກັນກັບຄົນເຮັດງານນຳກັນ ຫຼືວ່າຄົນຮູ້ຈັກຢູ່ນີ້ແຫຼະ. ຫຼັງຈາກນີ້ຂີ່ລົດມາ ເຮົາກໍມາຮອດຫ້ອງແລ້ວ ເຮົາຊິມາແລ່ເນື້ອເພື່ອຍ່າງເລີຍນະ ເສືອຮ້ອງໄຫ້ ມື້ນີ້ວ່າຊິກິນແຊບໆ. ນີ້ແຫຼະ ເບິ່ງເນື້ອ ກ້ອນໃຫຍ່ແຮງອີ່ຫຼີ ແຕ່ເບິ່ງຊົງແລ້ວຄືຊິຫຍາບນະມື້ນີ້.